ແລະນີ້ກໍຈະເປັນອັນນັ້ນ ກະເລັງເນາະພີ່ນ້ອງ ກະເລັງຂອງເຂົາເຈົ້າເນາະ ເວລາມີວຽກມີງານເນາະ ເຂົາເຈົ້າຈະຕີໂຕນີ້ເນາະ. ຫຼັກໂຕນີ້ເຮົາຈະອັນນັ້ນ ເອົາອອກບໍ່ໄດ້ນະທຸກຄົນ ຖ້າແຕ່ມັນເປື່ອຍແລ້ວກໍມັນລົ້ມເອງເນາະ. ແລະຫຍ້າໂຕນີ້ກໍຄືກັນທຸກຄົນ ຖືວ່າເຮົາເສຍບໍ່ໄດ້ເນາະ ຄືວ່າໃຜໄປຕັດຫຍ້າຢູ່ນີ້ກໍບໍ່ໄດ້ນະທຸກຄົນ ຄະລຳເນາະ. ແລະທາງຄືບ່ອນຈຸດທີ່ວ່າເຂົາຫາເງິນເນາະ ຂາຍດີນະທຸກຄົນ ເຂົາເຈົ້າຂາຍດີເນາະ ແຕ່ວ່າເນື່ອງຈາກຊ່ວງນີ້ຝົນຕົກເນາະ ຝົນຕົກໜັກ. ສະບາຍດີທຸກຄົນ ພົບກັບຊ່ອງບ່າວດາວຟີລລິງເຊັ່ນເຄີຍເນາະ. ມາ ຄລິບນີ້ບ່າວດາວຊິມາຖ່າຍໝູ່ບ້ານເນາະ ໝູ່ບ້ານນອກເຂດຊົນນະບົດເນາະ ຢູ່ເມືອງຕາໂອ້ຍເຮົາ. ບ່າວດາວຊິມາເວົ້າກ່ຽວກັບຄວາມເປັນເອກະລັກຂອງໝູ່ບ້ານເນາະ ແລະ ຮີດຄອງປະເພນີ ວັດທະນະທຳຂອງເຂົາເຈົ້າເປັນແບບໃດເນາະ ແລະ ເຂົາເຈົ້າຈະຫາເງິນແບບໃດເນາະ. ອັນນີ້ຄລິບນີ້ກໍບ່າວດາວຊິມາເວົ້າເນາະ ແລະ ເປັນຄລິບທີ່ວ່າບ່າວດາວຊິຖ່າຍແບບຄ່າວໆເນາະ ກໍບໍ່ໄດ້ລາຍລະອຽດ. ເພິ່ນອາບນ້ຳໃຫ້ລູກເພິ່ນເນາະ ອາບນ້ຳໃຫ້ເດັກນ້ອຍ ຄືແບບນີ້ເລີຍນະທຸກຄົນ ຄືເຂດຢູ່ບ້ານນອກເນາະ. ສ່ວນພວກຜູ້ຊາຍກະປະມານນີ້ເນາະທຸກຄົນ. ອັນນີ້ຄືຟ້າຫຼັງຝົນເນາະພີ່ນ້ອງ ຫຼັງຈາກທີ່ວ່າຝົນຕົກແລ້ວເນາະ ຄືຊ່ວງເຊົ້າ. ອັນນີ້ພວກຜູ້ຊາຍຈະເວົ້າກັນກ່ຽວກັບການຊິໄປຫາກິນບໍ່ ຫຼືວ່າຫາເງິນເນາະ. ເຂົາຈະຢູ່ແບບຊຸມນຸມຢູ່ເດີ່ນກາງບ້ານເນາະທຸກຄົນ. ຖືວ່າເປັນໝູ່ບ້ານເນາະ ໝູ່ບ້ານນອກ ເຂົາຈະໃຊ້ຊີວິດແບບນີ້ເນາະ ເພາະວ່າບໍ່ໄດ້ມີວຽກເຮັດງານທຳເນາະ ຄືຄົນແຖວໃນເມືອງເນາະ. ແລະນີ້ກໍຈະເປັນຕົ້ນໄມ້ເນາະພີ່ນ້ອງເນາະ ອັນນີ້ເປັນຕົ້ນໄມ້ທີ່ວ່າເຂົາປູກເນາະ ກົກໝາກມ່ວງ ແລ້ວກະໝາກມີ້ ແລ້ວກະມີໝາກລຳໄຍເນາະ ກົກໝາກລຳໄຍເນາະ. ອັນນີ້ເຂົາເຈົ້າຈະປູກຢູ່ຕາມດິນຂອງເຂົາເຈົ້າເນາະ. ເຂົາຈະປູກຜັກຫອມແບບນີ້ເລີຍເນາະ ຜັກຫອມທີ່ວ່າໃສ່ເຮັດກິນກັບແກງເນາະ ເຂົາຈະປູກໄວ້ຢູ່ເຮືອນເລີຍເນາະ ເພື່ອແບບສະດວກສະບາຍໃນເວລາເຮັດກິນເນາະ. ອັນນີ້ພວກອັນນັ້ນ ຜູ້ຍິງເນາະທຸກຄົນ ເວົ້າໂສກັນເລື່ອງແບບມີຄວາມສຸກເນາະທຸກຄົນ ເວົ້າແບບນີ້ແຫຼະ ຊາວບ້ານຊາວບ້ານເນາະ ເລົ່າອະດີດຫຍັງບໍ່ເນາະ ຫຼືວ່າຊິໄປໃສມາໃສເນາະ ກະພາກັນນັ່ງແບບຊຸມນຸມຢູ່ນີ້ເນາະ. ແລະນີ້ກໍຈະເປັນຮ້ານຂາຍເຄື່ອງຂອງເຂົາເຈົ້າເນາະ ຂາຍເຄື່ອງ ບໍ່ວ່າເຄື່ອງໃຊ້ໃນເຮືອນຄົວ ຫຼືວ່າເຄື່ອງແບບສະບູບໍ ຄົບຊຸດຢູ່ນີ້ເນາະ ມີນ້ຳມັນ ແລ້ວກະມີຫຍັງຕ່າງໆເນາະ. ແລະນີ້ກໍຈະເປັນອັນນັ້ນ ກະເລັງເນາະພີ່ນ້ອງ ກະເລັງຂອງເຂົາເຈົ້າເນາະ ເວລາມີວຽກມີງານເນາະ ເຂົາເຈົ້າຈະຕີໂຕນີ້ເນາະ ຕີໄວ້ປະມານ 6-7 ບາດນີ້ເນາະ. ອັນນີ້ຄືຄວາມສະດວກສະບາຍຂອງເຂົາເຈົ້າເນາະ ພໍຕີປຸບແລ້ວກະເຂົາເຈົ້າຈະມາຮວມໂຕບ່ອນທີ່ພວກຜູ້ຍິງເຂົາຢູ່ຫັ້ນເນາະ ບ່ອນນັ້ນຄືເຮືອນຂອງ ເອີ້ນວ່າຈຸດຊຸມນຸມທີ່ເຂົາລວມເນາະ. ແລະມີຄວາມພິເສດຂອງໝູ່ບ້ານກໍຄືນີ້ທຸກຄົນ ມາເບິ່ງໂຕນີ້ເນາະ. ອັນນີ້ຄືເຂົາເອີ້ນວ່າເດີ່ນບ້ານເນາະ ເດີ່ນບ້ານຂອງບ້ານເຂົາເຈົ້າເນາະ ຫຼືວ່າຈຸດໃຈກາງເນາະ. ເຮົາຈະເຫັນແບບມີອັນນັ້ນ ຫຼັກເນາະ ແລ້ວກະຫຍ້າເນາະ. ອັນນີ້ຄືຄວາມພິເສດຂອງບ້ານເຂົາເຈົ້າເດີ. ບ່າວດາວຊິມາເວົ້າໂຕນີ້ເນາະ. ຫຼັກໂຕນີ້ກໍບໍ່ແມ່ນທີ່ວ່າຫຼັກເຂົາປູກຊື່ໆນະທຸກຄົນ ເຂົາຕັ້ງຊື່ໆໄດ໋. ເປັນຫຼັກທີ່ວ່າເຮືອນໂຕໃດກິນຄວາຍເນາະ ເຂົາຈະມາອັນນັ້ນ ມາຕັ້ງຫຼັກໂຕນີ້ໄວ້ເນາະ ແລ້ວກໍມາຜູກຄວາຍຢູ່ນີ້ເນາະ. ອັນນີ້ຄືເອກະລັກຂອງໝູ່ບ້ານເນາະ ຫຼືວ່າເປັນຮີດຄອງປະເພນີເນາະ. ຫຼັກໂຕນີ້ເຮົາຈະອັນນັ້ນ ເອົາອອກບໍ່ໄດ້ນະທຸກຄົນ ຖ້າແຕ່ມັນເປື່ອຍແລ້ວກໍມັນລົ້ມເອງເນາະ. ແລະຫຍ້າໂຕນີ້ກໍຄືກັນທຸກຄົນ ຖືວ່າເຮົາເສຍບໍ່ໄດ້ເນາະ. ຄືວ່າໃຜໄປຕັດຫຍ້າຢູ່ນີ້ກໍບໍ່ໄດ້ນະທຸກຄົນ ຄະລຳເນາະ ຕ້ອງໄດ້ຖ້າມັນຕາຍເອງເນາະ. ອັນນີ້ຄືຮີດຄອງປະເພນີຂອງເຂົາເຈົ້າເນາະທຸກຄົນ ເປັນຮີດຄອງປະເພນີແຕ່ດັ້ງເດີມເນາະ ທີ່ເຂົາສືບທອດກັນມາເນາະ. ຖືວ່າເປັນເອກະລັກຂອງໝູ່ບ້ານເຂົາເຈົ້າເນາະ. ພວກນີ້ກໍຫຼິ້ນໂທລະສັບທຸກຄົນ ເພາະວ່າບ່ອນອື່ນບໍ່ມີສັນຍານເນາະ ມີແຕ່ບ່ອນນີ້ບ່ອນດຽວເນາະ ມີສັນຍານ ເບິ່ງເຟສ ຫຼືວ່າເບິ່ງຫຍັງຕ່າງໆເນາະ ຫຼືວ່າແຊັດກັບຜູ້ສາວບໍເນາະ ກໍເຂົາຈະມາຫຼິ້ນຢູ່ນີ້ເນາະ. ເພາະວ່າຢູ່ບ້ານນອກແຮງເນາະທຸກຄົນ ບໍ່ມີສັນຍານເນາະ. ນີ້ຄືສວນເນາະ. ສວນທີ່ວ່າເຂົາປູກຜັກເນາະ ປູກຜັກ ປູກໝາກເຂືອ ຫຼືວ່າຂີງ ຂ່າບໍ ຜັກຫອມຫຍັງເນາະ ຄົບຊຸດເນາະທຸກຄົນ ຢູ່ນີ້ເນາະ ເຂົາເຈົ້າຈະປູກເນາະ. ອັນນີ້ຄືໝູ່ບ້ານຂອງເຂດຊົນນະບົດເນາະ ຫຼືວ່າດິນໃຜມັນເນາະ ເຂົາເຈົ້າຈະເຮັດແບບສ່ວນໂຕເລີຍນະທຸກຄົນ ດິນໃຜດິນມັນ ຢາກປູກຫຍັງປູກເນາະ ບໍ່ວ່າຈະເປັນຢູ່ເດີ່ນບ້ານກະຢ່າເນາະທຸກຄົນ ເພື່ອຄວາມສະດວກສະບາຍຂອງເຂົາເຈົ້າເນາະ. ນີ້ເນາະ ຜັກພວກນີ້ກະ ໝາກກະເຂົາເກັບໄປຂາຍເນາະທຸກຄົນ ບາງມື້ກະຖ້າໜ້ອຍກະກິນເນາະ ແລ້ວກະສ່ວນຫຼາຍເຂົາຈະຂາຍເນາະ ເຂົາຂາຍດີຂະໜາດເນາະ ໝາກຕົວຂົມໆນີ້ທຸກຄົນ. ອັນນີ້ໝາກນາວເນາະ ກົກໝາກນາວ ເຂົາເຈົ້າຈະປູກ ໝາກນາວກະຂາຍດີເນາະທຸກຄົນ. ດຽວບ່າວດາວຊິໄປຖ່າຍອັນນັ້ນຢູ່ຕະຫຼາດເນາະທຸກຄົນ ຕະຫຼາດຂາຍເຄື່ອງຂອງເຂົາເຈົ້າເນາະ. ອັນນີ້ຄືຊາວບ້ານກຳລັງກຽມເຄື່ອງເນາະທຸກຄົນ ກຽມເຄື່ອງໄປຫາໜໍ່ໄມ້ໜໍ່ຫຍັງເນາະ ແຖວປ່າເນາະທຸກຄົນ ກຽມຊິເຂົ້າປ່າ. ອັນນີ້ຄືຂອງໝູ່ບ້ານ ເອີ້ນວ່າເຂດຊົນນະບົດເນາະ ເຂົາເຈົ້າຈະໃຊ້ຊີວິດແບບນີ້ເນາະ. ໄປ ບ່າວດາວຊິໄປຖ່າຍຕະຫຼາດເນາະ. ອັນນີ້ຄືສອງແມ່ລູກກຳລັງມາຈາກຕະຫຼາດເລີຍເນາະ ມາຈາກຂາຍເຄື່ອງເນາະທຸກຄົນ. ໄປ ບ່າວດາວຊິໄປຖ່າຍຕະຫຼາດເນາະ ຕະຫຼາດເຂົາເຈົ້າທີ່ຂາຍເຄື່ອງນະ ບ່ອນທີ່ເຂົາເຈົ້າຫາເງິນເນາະທຸກຄົນ. ນີ້ ອັນນັ້ນຄືເສັ້ນທາງໃຫຍ່ເນາະ ເສັ້ນທາງສາລະວັນຫາຕາໂອ້ຍເນາະທຸກຄົນ. ແລ້ວກໍຈະມີຕະຫຼາດບ່ອນຂ້ອຍພູຫ້າຫຼັກເດີທຸກຄົນເດີ. ໃຜທີ່ເບິ່ງຄລິບນີ້ກະຮູ້ຈັກບາງຄົນເນາະ ບາງຄົນກໍຮູ້ຈັກເນາະ ພູຫ້າຫຼັກເນາະ. ອັນນີ້ຄືຕະຫຼາດຂອງເຂົາເຈົ້າເນາະ ເຂົາຈະປະແບບນີ້ເລີຍເນາະທຸກຄົນ ໜໍ່ໄມ້ເນາະ. ອັນນີ້ຄືຊ່ວງເຊົ້າເດີທຸກຄົນເດີ ບໍ່ຫຼາຍປານໃດເນາະ ຊ່ວງເຊົ້າປະມານ 7 ໂມງ 8 ໂມງເນາະ ບ່າວດາວຖ່າຍນີ້ເນາະ. ເຂົາເຈົ້າຈະປົງໄວ້ຢູ່ດິນເລີຍເນາະ ເພາະວ່າຢູ່ເທິງເຕັມເລີຍ. ຖ້າຮອດ 9 ໂມງ 10 ໂມງຈັກໜ້ອຍ ໜໍ່ໄມ້ຈະຫຼາຍເນາະທຸກຄົນ. ນີ້ ມີຄົບຊຸດພີ່ນ້ອງ ເຄື່ອງຈາກທຳມະຊາດເນາະ ບໍ່ວ່າຈະເປັນກ້ວຍເນາະ ຫຼືວ່າໝາກອຶ ໝາກເຂືອບໍ ໝາກເຜັດບໍເນາະ ທຳມະຊາດໝົດທຸກຄົນ. ພວກເຂົາເຈົ້າຈະບໍ່ໄດ້ໃສ່ປຸ໋ຍເນາະ. ນີ້ ເຫັນບໍ່ ບັນຍາກາດບ້ານນອກ. ອັນນີ້ຄືບ່ອນຈຸດທີ່ວ່າເຂົາຫາເງິນເນາະ ຂາຍດີເນາະທຸກຄົນ ເຂົາເຈົ້າຂາຍດີເນາະ. ແຕ່ວ່າເນື່ອງຈາກຊ່ວງນີ້ຝົນຕົກເນາະ ຝົນຕົກໜັກຫຼາຍ ກະບໍ່ຄ່ອຍມີລົດທ່ຽວໄປມາເນາະ. ນີ້ ເດັກນ້ອຍກະພາກັນຫຼິ້ນໂທລະສັບ ເບິ່ງໜັງເນາະ. ສ່ວນຜູ້ນີ້ກະໄປເກັບໝາກເຂົ້າໂພດເນາະທຸກຄົນ ໄປໄຮ່ເນາະ. ອັນນັ້ນຄືເສັ້ນທາງເມືອສາລະວັນເດີ ທາງລົງ ແລ້ວກະທາງເທິງນີ້ກະຈະເປັນຕາໂອ້ຍເນາະທຸກຄົນ ຕາໂອ້ຍຫາດສະໝອຍເນາະ. ອັນນີ້ຄືຄວາມເປັນເອກະລັກຂອງບ້ານເຂົາເຈົ້າເນາະ ຈະມີກົກໝາກມ່ວງໃຫຍ່ເນາະ ບ່ອນທາງເຂົ້າບ້ານເນາະ. ກົກໝາກມ່ວງໂຕນີ້ກໍຈະເປັນກົກໝາກມ່ວງປ່າເດີທຸກຄົນເດີ ອາຍຸຫຼາຍປີເຕີບເນາະ. ໝາກມ່ວງໝາກນ້ອຍໆເນາະ ແຕ່ວ່າຫອມເນາະທຸກຄົນ ແລ້ວກໍທັງມັນເນາະ. ເບິ່ງຮາກກະຊົງແບບອາຍຸຫຼາຍປີເຕີບເນາະທຸກຄົນ. ຖ້າວ່າຮອດລະດູໝາກກໍຈະໝາກຫຼາຍນະທຸກຄົນ ຖືວ່າດົກແຮງເນາະ ກົກໂຕນີ້ເນາະ. ນີ້ມາເບິ່ງກົກ ຖືວ່າງາມເນາະ ແລ້ວກະສູງເນາະທຸກຄົນ. ແລະເຂົາເຈົ້າກໍຍັງໃຊ້ອັນນັ້ນ ໂຮງສີເນາະ ໂຮງສີເກົ່າເນາະທຸກຄົນ ເອີ້ນໂຮງຈັກໂຮງສີແບບດັ້ງເດີມເນາະ ຫຼືວ່າໂຮງສີໃຫຍ່ເນາະ ເຂົາຈະເອີ້ນວ່າໂຕນີ້ເນາະ. ບໍ່ຄືຊຸມື້ນີ້ເນາະທຸກຄົນ ຈະມີອັນນັ້ນ ໂຮງສີໄຟຟ້າ. ນີ້ມາເບິ່ງນີ້ ອັນນີ້ຄືຄວາມທີ່ວ່າເຂົາໃຊ້ກັນມາດົນເຕີບເນາະທຸກຄົນ 10 ປາຍກວ່າປີກໍວ່າໄດ້ເນາະ. ແລະໃຜທີ່ເບິ່ງຄລິບນີ້ກໍຢ່າລືມຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວດາວນຳເນາະ. ແລະກະມີຫຍັງທີ່ທຸກຄົນຢາກໃຫ້ບ່າວດາວຖ່າຍກໍສາມາດເມັ້ນມາບອກໄດ້ເນາະ.